ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສຸຂູທຸກຄົນເນາະ. ມື້ນີ້ບ່າວພອນມີເລື່ອງມາເວົ້າໃຫ້ຟັງທຸກຄົນເນາະ. ຂະເໝນເອົາອີກແລ້ວພໍ່ແມ່ພີ່ນ້ອງເອີຍ, ມັນເອົາອີກແລ້ວ ມັນເອົາອີກແລ້ວ, ມັນເອົາພາບເນາະ ໄປປຽບທຽບທຸກຄົນ. ເອົາພາບໄປປຽບທຽບເນາະ. ຂະເໝນບອກວ່າ ຄົນຫຼິ້ນນ້ຳສົງການຢູ່ປະເທດໄທນະ ເທົ່າກັບຈີບດຽວ. ຢູ່ປະເທດເພິ່ນນະ ຄົນຫຼິ້ນຫຼາຍໆ. ໂອ້ຍເນາະ ປະເທດບໍ່ມີການສຶກສາບໍ ແບບນີ້ເນາະ ພໍ່ແມ່ພີ່ນ້ອງ. ເອົາ ມຶງເຮັດໄປ ມຶງເຮັດໄປ ເຮັດແນວໃດກໍໃຫ້ມັນເຮັດທຸກຄົນ, ເຮັດໃຫ້ມັນສົມໃຈເພິ່ນເນາະ. ເອົາຄັກໆໂລດເນາະ ເພື່ອນບ້ານທີ່ຮັກຂອງເຮົາ ເອົາຄັກໆ. ບ່າວພອນກໍ ໂອ້ຍ ປວດຫົວອີ່ຫຼີເນາະທຸກຄົນເນາະ. ເອົາໄອ້ພາບຈາກສົງການປະເທດໄທນະ ຄົນນັ່ງໃນລົດຈັກເນາະ ສອງສາມຄົນເນາະ ເອົາໄປປຽບທຽບກັບອັນຄົນຫຼິ້ນໃນບ້ານເພິ່ນທີ່ບ່ອນຄົນຫຼາຍໆຫັ້ນນະທຸກຄົນ. ໃຫ້ມັນເອົາສະໃຈ ໃຫ້ມັນໄດ້ໜ້າໄດ້ຕາແຕ່ປະເທດເພິ່ນນັ້ນລະ. ມາບອກວ່າປະເທດຂະເໝນ ຄົນຫຼິ້ນນ້ຳຫຼາຍກວ່າປະເທດໄທ ເພິ່ນວ່າຫວາ. ນັ້ນແຫຼະ ໃຫ້ເພິ່ນໂອດເອົາໜ້າເພິ່ນຊະ. ບໍ່ຫຼາຍດອກຢູ່ປະເທດໄທເນາະ, ບໍ່ຫຼາຍແສນຄືຂະເໝນດອກ, ຫຼາຍລ້ານຢູ່ປະເທດໄທ, ບໍ່ເວົ້າແຕ່ຫຼັກແສນເນາະ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ຂ້ອຍລະເມື່ອຍເນາະ. ນັ້ນນີ້ກໍຍັງເອົາມາປຽບທຽບກັນທຸກຄົນ. ມັນປານຟ້າກັບດິນ ຄືບ່າວພອນວ່າເນາະ. ລ່າສຸດບ່າວພອນໄປເຫັນໄອ້ພາບໜຶ່ງເນາະ ຫຼິ້ນນ້ຳ ຍັງເອົາໄອ້ຖ່ານໄຟບອງໝໍ້ມາທາຕົນທາໂຕຫຼິ້ນຢູ່. ໂອ້ ມັນໝົດຍຸກໝົດສະໄໝແລ້ວ. ຖ້າມາຫຼິ້ນແບບນີ້ຢູ່ໄທນີ້ ເຂົາເຈົ້າຈັບເດ້ເນາະ ພໍ່ແມ່ພີ່ນ້ອງ. ແລ້ວບ່າວພອນກໍເຫັນອີກຄລິບໜຶ່ງແມ່ນບໍ່ ພໍ່ແມ່ພີ່ນ້ອງຊາວຝັ່ງໄທ ບ່າວພອນຖາມເດ້ ຖ້າວ່າເຮົາເອົາຖົງນ້ຳນີ້ ລັດນີ້ ໄປດຶກຫຼິ້ນຄືຢູ່ເພື່ອນບ້ານເຮົານີ້ ຄືຢູ່ຂະເໝນເຮັດນີ້ ຕຳຫຼວດໄທເພິ່ນຈັບເດ້ເນາະ, ເພິ່ນບໍ່ໃຫ້ຫຼິ້ນເດ້ເນາະ. ທີ່ວ່າເອົາຖົງຢາງນີ້ທີ່ໃສ່ນ້ຳເຂົ້າໄປ ແລ້ວກໍລັດໆໆ ກໍຂວ້າງໄປໃສ່ຫົວກັນນະ. ເນາະ ແຕ່ວ່າບໍ່ວ່າແຕ່ຂະເໝນເນາະ ຢູ່ບ້ານບ່າວພອນກໍຍັງຫຼິ້ນຢູ່ເນາະ. ໝ່ອງໃຫຍ່ໆທີ່ເຂົາຫຼິ້ນຢູ່ນ້ຳເຊນ້ຳຫຍັງກໍຍັງຫຼິ້ນຢູ່ ພໍ່ແມ່ພີ່ນ້ອງເອີຍ. ເຂົາຊິມັດຖົງນະ ມັນບໍ່ໃຫຍ່ດອກ ບ່າວພອນຊິໃຫ້ເວົ້າໃຫ້ຟັງ ຖົງຢາງນ້ອຍໆ ປະມານສ່ຳ 2-3 ນິ້ວນີ້ລະ. ເຂົາຊິມັກຊື້ຫຼາຍໆ ແລ້ວກໍລົງໃນນ້ຳ ແລ້ວເຂົາຊິຫຼິ້ນເນາະ ຫຼິ້ນໃນນ້ຳເຊນ້ຳຫຍັງ ແລ້ວເຂົາຊິລົງ ແລ້ວກໍຮັດ ແລ້ວກໍໝູນແໜ້ນໆ ກໍຂວ້າງ ຂວ້າງ. ມັນອັນຕະລາຍເດ້ທຸກຄົນເອີຍ ເຂົ້າຕາຫຼາຍບໍ່ດີ ຕາບອດເທົ່າໃດເນາະ. ບໍ່ແມ່ນວ່າແຕ່ຂະເໝນເນາະ ບ້ານບ່າວພອນກໍຍັງຫຼິ້ນຢູ່ ມັນອັນຕະລາຍເນາະແບບນີ້. ຖ້າໄປຫຼິ້ນສົງການຢູ່ບ້ານບ່າວພອນນີ້ຕ້ອງລະວັງເນາະ ຖ້າໝ່ອງຄົນຫຼາຍໆນີ້ລະວັງຖົງນີ້. ບາງຄົນມັນຂີ້ດື້ບາດນີ້ ຂີ້ດື້ນີ້ກໍຄືໃສ່ນ້ຳແຂງເຂົ້າໄປໃນຫັ້ນ. ໂອ້ ບາງຄົນນີ້ໄດ້ໄປຫາໝໍເດ້ທຸກຄົນເດ້ ອັນຕະລາຍເດີເນາະ. ຖ້າຢູ່ໄທນີ້ບໍ່ໄດ້ເນາະ ພໍ່ແມ່ພີ່ນ້ອງ ເພິ່ນໃຫ້ໃຊ້ແຕ່ປືນໃສ່ນ້ຳສະອາດຢ່າງດຽວເນາະ ນ້ຳປະປາທີ່ສະອາດ ຫຼືວ່ານ້ຳທີ່ເພິ່ນໃຫ້ຫຼິ້ນ ໂດຍສະເພາະທີ່ເພິ່ນເອົາມາໃຫ້ຫຼິ້ນເນາະ ເຊິ່ງຊິບໍ່ມີນ້ຳສົກກະປົກຢູ່ໄທນີ້. ແຕ່ວ່າຂະໜາດແປ້ງນີ້ເນາະທຸກຄົນ ຢູ່ໄທກໍໄດ້ຍິນຂ່າວວ່າບໍ່ມີແປ້ງແມ່ນບໍ່ທຸກຄົນ? ແຕ່ບ່າວພອນເຫັນເຂົາຫຼິ້ນ ມັນຄືຫຍັງຈະທຸກຄົນ ທີ່ວ່າປະສົມນ້ຳ ມັນບໍ່ແມ່ນແປ້ງຝຸ່ນເນາະ ບໍ່ແມ່ນເນາະ. ບ່າວພອນໄປເຫັນນະ ບ່າວພອນໄປເຫັນມື້ນັ້ນຍ່າງໄປໃນສະໜາມຫຼວງທຸກຄົນເອີຍ ບ່າວພອນຄິດວ່າໝາກແກ້ວມັງກອນ ຄິດວ່າໝາກໄມ້ທີ່ເຂົາຜານໃສ່ ຄືມັນຈະຄືຜານ ບໍ່ແມ່ນຜານ ມັນເປັນກ້ອນແລ້ວປະສົມນ້ຳເນາະ ມັນຄືຫຍັງຊະທຸກຄົນນະ? ແຕ່ວ່າຢູ່ໄທເພິ່ນບໍ່ໃຫ້ໃຊ້ແປ້ງຝຸ່ນແປ້ງຫຍັງ ຫຼືວ່າໃຊ້ແປ້ງເຢັນແປ້ງຫຍັງ ມັນອາດຈະເຂົ້າຕາ ມັນອາດຈະແສບເນາະ. ນີ້ກົດໝາຍໄທນີ້ເພິ່ນຄວບຄຸມທຸກຢ່າງເນາະ ພໍ່ແມ່ພີ່ນ້ອງເນາະ. ເບິ່ງເອົາເນາະ ຢາກໃຫ້ເພື່ອນບ້ານເຮົາມາສຶກສາປະເທດໄທເນາະ ເພິ່ນພັດທະນາໃນການຫຼິ້ນແຕ່ລະຢ່າງ ເພິ່ນຈັດໃຫຍ່ກໍຈິງ ແຕ່ກົດລະບຽບເພິ່ນສູງເນາະ ພໍ່ແມ່ພີ່ນ້ອງ. ເພາະວ່າບ່າວພອນໄປຫຼິ້ນນີ້ ນ້ຳທີ່ເຂົາມາໃຫ້ນີ້ ຊິເປັນນ້ຳປະປາຢ່າງດີໃດ໋. ຢູ່ໃນສະໜາມຫຼວງນະ ບ່າວພອນເຫັນ ແຕ່ວ່າໄປກາງຄືນນີ້ ບ່າວພອນເຫັນກໍບໍ່ຄັກປານໃດ ແຕ່ຮູ້ສຶກວ່ານ້ຳສະອາດເນາະ. ມັນຊິມີນ້ຳປະປາເພິ່ນມາປ່ອຍໃຫ້ເນາະ ພໍ່ແມ່ພີ່ນ້ອງ. ບໍ່ມີໃດ໋ ເພິ່ນບໍ່ຫຼິ້ນນ້ຳຄອງນ້ຳຫຍັງເນາະ ບໍ່ມີນ້ຳຄອງ ຫຼື ນ້ຳສົກກະປົກນີ້ເດັດຂາດ ກົດໝາຍເພິ່ນແຮງເນາະ ປະເທດໄທນີ້. ຖ້າວ່າກໍລະນີທີ່ເຮົາເອົານ້ຳຄອງນີ້ ຢ່າງເຊັ່ນຄອງທີ່ມັນສົກກະປົກນະ ຊິໂດນປັບ ແລ້ວກໍໂດນຈັບຕິດຄຸກອີກໄດ໋ເນາະ. ນີ້ເນາະ ເພາະສະນັ້ນແລ້ວວ່າ ການທີ່ເຮົາມາຫຼິ້ນໃນປະເທດໄທນີ້ ເຮົາຕ້ອງສຶກສາກົດລະບຽບເນາະທຸກຄົນ. ບາງໝ່ອງນີ້ເພິ່ນບໍ່ໃຫ້ສູບບຸຫຼີ່ເນາະ ບຸຫຼີ່ນີ້ເພິ່ນກໍຈະໃຫ້ສູບເປັນໝ່ອງເປັນບ່ອນເນາະ. ບຸຫຼີ່ນີ້ເພິ່ນຊິໃຫ້ມີໝ່ອງໃຫ້ສູບຕ່າງຫາກເນາະ. ທີ່ບ່າວພອນເຂົ້າໄປເຫັນນີ້ກໍຄື ການຫຼິ້ນອຸປະກອນຫຍັງທີ່ມັນສ່ຽງໆ ເພິ່ນກໍບໍ່ໃຫ້ຫຼິ້ນເນາະ. ແມ້ກະທັ່ງບິນໂດຣນບິນຫຍັງນີ້ ທີ່ວ່າຄົນຫຼາຍໆ ເພິ່ນກໍບໍ່ໃຫ້ບິນ ນອກຈາກເຈົ້າໜ້າທີ່ທີ່ເພິ່ນໃຊ້ ກໍລະນີເພິ່ນໃຊ້ມາທຳງານທຳຫຍັງ ໂດຍສະເພາະຖ່າຍພາບຖ່າຍຫຍັງທີ່ແບບກໍລະນີພິເສດເນາະ ນີ້ເພິ່ນຊິໃຫ້ ຊິເຫັນເນາະ. ແຕ່ວ່າບຸກຄົນທົ່ວໄປນີ້ ເຂົ້າໄປມົ້ວຊົ່ວບໍ່ໄດ້ເນາະ. ຢ່າງເຊັ່ນ ສູບບຸຫຼີ່ໃນກາງແຈ້ງ ຫຼືວ່າໃນທີ່ສະໜາມຫຼວງ ຄົນແອອັດນີ້ບໍ່ໄດ້ເນາະ. ເພິ່ນຊິມອງວ່າມັນຄືຫຍັງ ສານພິດຫຍັງສັກຢ່າງເນາະທຸກຄົນ. ເຖິງວ່າບາງຄົນເຂົານີ້ບໍ່ດູດບຸຫຼີ່ເນາະ ຊຶ່ງມັນຊິອັນຕະລາຍເນາະ. ຢ່າງເຊັ່ນ ບ່າວພອນກໍບໍ່ດູດບຸຫຼີ່ຄືກັນເນາະທຸກຄົນ. ຖ້າໂດນກິ່ນບຸຫຼີ່ ບ່າວພອນຊິແບບວິນຫົວເຈັບຫົວໂລດເນາະ. ແຕ່ກໍບໍ່ບອກວ່າຄົນດູດບຸຫຼີ່ຜິດ ບໍ່ແມ່ນເນາະ. ເຊິ່ງວ່າຄົນໄທເຂົາເຈົ້າກໍມີມາລະຍາດຢູ່ແລ້ວ ເພິ່ນຊິດູດສະເພາະໝ່ອງທີ່ເພິ່ນດູດເນາະ ບໍ່ແມ່ນວ່າຊິໄປດູດທົ່ວທີບເນາະ. ຖ້າທີ່ບາງເພື່ອນບ້ານ ຫຼືວ່າບາງພື້ນທີ່ນີ້ ຄືເພື່ອນບ້ານ ແບບຂະເໝນບໍ ຫຼືວ່າບ່າວພອນເອງນີ້ ກໍຍັງກົດລະບຽບພວກນີ້ຍັງບໍ່ມີເນາະ ພໍ່ແມ່ພີ່ນ້ອງເນາະ. ຍັງດູດມົ້ວຊົ່ວກັນຢູ່ ບາງທີ ໂອ້ຍ ເດັກນົງເດັກນ້ອຍກໍດູດຕຸບໆໆຢູ່ນີ້ ອັນນີ້ອັນຕະລາຍເນາະ. ແຕ່ວ່າຢູ່ໄທບໍ່ມີເນາະ ເພິ່ນໃຫ້ດູດກໍຈິງ ແມ່ນຢູ່ວ່າເພິ່ນຍັງໃຫ້ດູດບຸຫຼົງບຸຫຼີ່ເນາະ ແຕ່ວ່າເພິ່ນຊິໃຫ້ດູດເປັນພື້ນທີ່ທີ່ເພິ່ນຈຳກັດເນາະ. ບ່າວພອນໄປຫຼິ້ນສະໜາມຫຼວງນີ້ກໍ ໂອ້ ເນາະ ກ່ອນເຂົ້າກ່ອນຫຍັງເພິ່ນກໍຊິມີຕວດອາວົງອາວຸດເນາະ ເພິ່ນຈັດໃຫຍ່ແລ້ວກໍຕວດອາວຸດເນາະ. ຖ້າຜູ້ໃດພົບອຸປະກອນທີ່ວ່າຜິດກົດໝາຍ ຫຼືວ່າສຸ່ມສ່ຽງຕໍ່ອັນຕະລາຍ ຫຼືວ່າຫຍັງນີ້ ເພິ່ນຊິບໍ່ໃຫ້ເຂົ້າເນາະທຸກຄົນ. ເພິ່ນຊິມີເຄື່ອງສະແກນ. ໂອ້ ຢູ່ໄທມີເຄື່ອງສະແກນຢ່າງດີແລ້ວເນາະທຸກຄົນ. ບ່າວພອນກໍເພິ່ງຈະເຄີຍເຫັນເນາະ. ອັນນີ້ຊິເວົ້າງ່າຍໆນີ້ ບ່າວພອນບໍ່ໄດ້ປຽບທຽບເນາະ. ບ່າວພອນຢູ່ຫ້າງຢູ່ປະເທດລາວຍັງບໍ່ມີເນາະທຸກຄົນ ຍັງບໍ່ເຫັນເຄື່ອງສະແກນແບບນີ້ເນາະ. ແຕ່ວ່າຢູ່ໄທນີ້ເພິ່ນຊິມີທຸກຫ້າງ ເຊັ່ນຫ້າງໃຫຍ່ໆນີ້ເພິ່ນຊິມີໃຫ້ເນາະ. ອັນນີ້ບ່າວພອນບໍ່ແມ່ນວ່າເວົ້າດູຖູກປະເທດລາວ ບ່າວພອນກໍຮັກປະເທດລາວ ແຕ່ວ່າແຄ່ເວົ້າໃຫ້ຮູ້ວ່າ ຢູ່ລາວຍັງບໍ່ຄ່ອຍເຫັນເນາະ ພໍ່ແມ່ພີ່ນ້ອງ ເຄື່ອງສະແກນທີ່ວ່າກ່ອນເຂົ້າຫ້າງເຂົ້າຫຍັງເນາະ ພື້ນທີ່ແບບກວ້າງໆ ຄົນຫຼາຍໆ ກໍຍັງບໍ່ຄ່ອຍມີເນາະທຸກຄົນ. ອາດຈະແປວ່າ ອາດຈະວ່າຄົນອາດຈະບໍ່ຫຼາຍ ຫຼືນັກທ່ອງທ່ຽວອາດຊິບໍ່ຫຼາຍຄືໄທ ກໍອາດເປັນໄປໄດ້ເນາະ ພໍ່ແມ່ພີ່ນ້ອງ. ແຕ່ວ່າຢູ່ໄທເພິ່ນມີໃຫ້ທຸກຢ່າງເນາະ ກົດລະບຽບ ຫຼືວ່າການລະມັດລະວັງເພິ່ນນີ້ສູງເນາະທຸກຄົນ ເພາະວ່າຢູ່ໄທເພິ່ນພັດທະນາທຸກຢ່າງເລີຍເນາະ. ເພິ່ນເປັນປະເທດທີ່ນັກທ່ອງທ່ຽວເຂົ້າມາທ່ຽວຫຼາຍ ຕ້ອງໃຫ້ຄວາມລະມັດລະວັງ ແລ້ວກໍເພື່ອບໍ່ໃຫ້ເກີດໄພອັນຕະລາຍຕໍ່ນັກທ່ອງທ່ຽວເນາະທຸກຄົນ. ໄປມື້ນັ້ນຄົນເຕັ້ນຕຶ້ມໆໆໆ ແຕ່ວ່າບໍ່ມີຄົນຕີກັນໃນງານເນາະ. ບ່າວພອນກໍງົງຄືກັນເນາະ ຄົນເປັນໝື່ນເປັນພັນ ແຕ່ວ່າບໍ່ມີການຕ່ອຍຕີກັນເນາະ. ນີ້ຄືສັງຄົມທີ່ຢູ່ຮ່ວມກັນເນາະ ຄືປະເທດໄທເພິ່ນມີໄມຕີ ແລະ ນ້ຳໃຈເນາະ ທີ່ວ່າບໍ່ຕ່ອຍຕີກັນເນາະ ໃນງານເທດສະການແບບນີ້ເນາະ ບໍ່ຄ່ອຍຊິມີເນາະທຸກຄົນເນາະ. ນີ້ຄືປະເທດໄທເພິ່ນເຮັດໄດ້ເນາະ ແລ້ວກະຄົນໄທເພິ່ນກໍຫຼິ້ນແບບ ໂອ້ ບ່າວພອນນີ້ມີກ້ອງມີຫຍັງເນາະ ບ່າວພອນໄປນີ້ ເພິ່ນກໍຊິບໍ່ສີດນົງສີດນ້ຳເດ້. ຄົນໄທມາລະຍາດສູງຫຼາຍໆ ທຸກຄົນເນາະ. ອັນນີ້ຂໍຊົມເຊີຍອີ່ຫຼີເນາະ. ປະເທດໄທນີ້ເພິ່ນຊິເຫັນວ່າຖ້າເຮົາຖືອຸປະກອນນີ້ ອາດຈະມີແບບວ່າສີດໄກໆ ອາດຈະກະເດັນກະດັນມາ ແຕ່ວ່າຖ້າເຮົາຍ່າງໄປນີ້ ເພິ່ນຊິບໍ່ຄ່ອຍສີດຊິຫຍັງ ເພິ່ນຊິມີມາລະຍາດເນາະ. ຄົນໄທເພິ່ນຊິບໍ່ສີດໂມ້ ແຕ່ວ່າເພິ່ນຊິເບິ່ງວ່າ ຖ້າເຮົາມີອຸປະກອນອີເລັກໂທນິກອີ່ຫຍັງບໍ່ ທີ່ວ່າສ່ຽງຕໍ່ໂດນນ້ຳ ແລ້ວອາດຈະເກີດເຄື່ອງເສຍຫາຍຫຍັງ ເພິ່ນຊິບໍ່ສີດເນາະ. ນີ້ຄືຄົນໄທເນາະທຸກຄົນ ເພິ່ນຊິມີມາລະຍາດສູງເນາະ ເພິ່ນຊິບໍ່ສີດມົ້ວຊົ່ວເນາະທຸກຄົນ.